ຄືມື້ວານນີ້ທາງນ້ອງບອງ ບ່າວຕູນກໍໄດ້ໄປສະຫຼອງວັນເກີດກັບຄູບາເພິ່ນ. ໂດຍ ມາສາມຄົນ. ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ໜ້າເຮືອນເດີ ຕອນນີ້ພີ່ນ້ອງເນາະ ຢູ່ໜ້າເຮືອນ. ພໍດີຝົນຕົກມືດມື້ ມື້ນີ້ ວ່າຊິອອກໄປຊື້ປຸ໋ຍກໍບໍ່ໄດ້ ພໍດີມື້ນີ້ ພໍດີຕອນນີ້ຝົນສາງແລ້ວພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ແລ້ວກະເປັນວັນໃໝ່ເດືອນໃໝ່ເດີພີ່ນ້ອງເດີ ວັນທີ 1 ວັນທີ 31 ວັນທີ 1 ມື້ນີ້ ວັນທີ 1 ເດືອນ 7 ແລ້ວເດີພີ່ນ້ອງເດີ. ກະສຳລັບຄລິບນີ້ກະຢາກຈະມາເວົ້າສອງສາມເລື່ອງພີ່ນ້ອງ. ເລື່ອງທີໜຶ່ງ ຄືມື້ວານນີ້ທາງນ້ອງບອງ ບ່າວຕູນກໍໄດ້ໄປສະຫຼອງວັນເກີດ ໄປກັບທີມງານ. ມື້ວານນີ້ບໍ່ໄດ້ຢູ່ກັບຄອບຄົວເດີ ມື້ວານນີ້ໄປກັບທີມງານ ບ່າວຕູນກໍຊວນທີມງານເບິດເລີຍ ແຕ່ວ່າທີມງານບາງຄົນກໍໄປບໍ່ທັນ ບໍ່ວ່າແຕ່ບ່າວອານົງກໍບໍ່ທັນ ເມຍບ່າວອານົງກໍບໍ່ທັນ ແລ້ວກໍທັງທີມງານພຸ້ນ ສາວນິດ ສາວໂນນາກໍບໍ່ທັນພີ່ນ້ອງ ບໍ່ໄດ້ມາ. ພໍດີຊ່າງແດງມາພີ່ນ້ອງ ເພິ່ນຫິວເຂົ້າ ເພິ່ນກິນເຂົ້າກ່ອນເລີຍ ເຮົາຍັງບໍ່ທັນໄປຮອດ ເພິ່ນກິນເຂົ້າກ່ອນ ເພິ່ນເມືອ ເພິ່ນວ່າອີ່ມແລ້ວເດີນ້ອງ ອ້າຍເມືອກ່ອນວ່າ. ໂອ້ຍເນາະ ຊ່າງແດງ ກະນັ້ນກະໄດ້ມາເບິດພີ່ນ້ອງເນາະ ວ່າແຕ່ບ່າວເຈັບ ບ່າວເມກ ບ່າວພູວົງ ບ່າວຈັນ ບໍ່ຈັ່ງຊີ້ ສະເພາະລາວໃຕ້ເຮົາ ນ້ອງອຳພອນກໍໄປເດີວານນີ້. ແຕ່ໜ້າເສຍດາຍພີ່ນ້ອງ ເຮົາບໍ່ໄດ້ອັນຖ່າຍຄລິບ ກໍເປີດເພງ ເພາະວ່າເປີດເພງພີ່ນ້ອງເອີຍ ແລ້ວ ກໍຊ່ອງມາຄົນຫຼາຍ ເປີດເພງແລ້ວກໍຄົນຫຼາຍພີ່ນ້ອງເນາະ. ໂຊ ເອົາ ກະບໍ່ເປັນຫຍັງພີ່ນ້ອງເນາະ ກະຖືວ່າກະໄປມື້ວານນີ້ກະເປັນ ເອີ້ນວ່າກະເປັນເງິນຂອງຜູ້ໃຫຍ່ເພິ່ນ ເພິ່ນໄດ້ໃຫ້ນຳບ່າວຕູນ 1,000 ບາດ ໄປນຳນ້ອງບອງເທົ່າໃດ? 2,000 ນຳນ້ອງ 2,000 ບໍ່? ຄືຂອງພໍ່ຈາກຂອນແກ່ນ ແລ້ວກະແມ່ຢູ່ຝັ່ງໄທ ທີ່ເພິ່ນໃຫ້ສະເພາະວັນເກີດນີ້ໃດ໋. ໂດຍ ເພິ່ນນຳບ່າວຕູນນະ ມີແມ່ ຈະມີແມ່ຜູ້ໜຶ່ງ ແມ່ຢູ່ທາງຝັ່ງໄທຄືກັນ ເພິ່ນ ແລ້ວກະມີທາງອ້າຍຜູ້ໜຶ່ງ ອ້າຍທີ່ເຄີຍໂອນເງິນມາໃຫ້ 500 ຫັ້ນແຫຼະ. ແລ້ວກະຮອບນີ້ກໍໂອນມາໃຫ້ 500 ເນາະ ຂອງ ອ້າຍຢູ່ຝັ່ງໄທຄືກັນ ຂອງບ່າວຕູນນີ້ມີແຕ່ແມ່ ແມ່ຢູ່ຝັ່ງໄທ ເພິ່ນວ່າເພິ່ນເຄີຍເບິ່ງບ່າວຕູນນ້ອງບອງຕັ້ງແຕ່ດົນແລ້ວ ເພິ່ນວ່າເພິ່ນເບິ່ງ ເພິ່ນໃຫ້ຍ້ອນ ເພິ່ນວ່າເພິ່ນຢູ່ກຸງເທບເດີ ແມ່ເພິ່ນຢູ່ກຸງເທບ ເພິ່ນເປັນຄົນອີສານ ແຕ່ວ່າໄປເອົາຜົວຢູ່ກຸງເທບ ປະມານ ໄປຢູ່ກຸງເທບ 50 ປີແລ້ວ ເພິ່ນວ່າໄປເປີດຮ້ານອາຫານຢູ່ຫັ້ນ ເພິ່ນວ່າ ເພິ່ນວ່າເພິ່ນເບິ່ງບ່າວຕູນນ້ອງບອງແຕ່ດົນແລ້ວ ເບິ່ງຕັ້ງແຕ່ຕອນແລກໆເລີຍ ເບິ່ງຕັ້ງແຕ່ນ້ອງບອງໄຫ້ຢູ່ເຮືອນ ຕົວເອງກໍໄຫ້ນຳ ແລ້ວກໍເບິ່ງ ເບິ່ງເລື້ອຍໆ ເບິ່ງເລື້ອຍໆ ຈົນກະທັ່ງຮອດມື້ທີ່ບ່າວຕູນອົກຫັກ ຕົວເອງກໍໄຫ້ອີກ ວ່ານັ້ນ ເພິ່ນວ່າໄຫ້ຄືກັນ ຜິດຫວັງ ເພິ່ນວ່າ. ທາງແມ່ເພິ່ນ ພໍດີເພິ່ນກໍໂອນມາໃຫ້ ເພິ່ນກໍຖາມວ່າຊິໂອນແນວໃດ ເພິ່ນບໍ່ກ້າໂອນ ເພິ່ນຢ້ານຜິດ ເພິ່ນຢ້ານຜິດພາດຫັ້ນນາ ເພິ່ນກໍຖາມວິທີໂອນແນວໃດ ເພິ່ນແນວໃດ ເພິ່ນກໍແນະນຳແນວນີ້ແນວນີ້ ເພິ່ນກໍໄດ້ໂອນມາ ພີ່ນ້ອງ 1,000 ບາດໃຫ້ນ້ອງບອງ ເພື່ອ Happy Birthday ນ້ອງບອງ. ແລ້ວກໍວານນີ້ບໍ່ໄດ້ ເອີ້ນວ່າບໍ່ໄດ້ຈັດແບບຫຼູແບບຫຼາຍຫຍັງພີ່ນ້ອງ ເນື່ອງຈາກວ່າເປີດເພງ ແລ້ວກໍທາງເຮົາກໍບໍ່ໄດ້ຊື້ເຄ້ກມາເປົ່າດອກ ມາແຕ່ກິນເຂົ້າສາມັກຄີກັບທີມງານພີ່ນ້ອງ ມື້ວານນີ້ ກໍຖືວ່າກິນມື້ວານນີ້ກໍ ເພາະວ່າທີມງານໄປບໍ່ຫຼາຍຄົນເດ້ ໂດຍ ປະມານ 600,000 600,000 600,000 650,000 665,000 665,000 ພໍດີ 1,000 ບາດເລີຍ ໂດຍ ພໍດີ 1,000 ບາດເລີຍ ແລ້ວກໍຕອນນີ້ກໍຍັງເຫຼືອເງິນ 2,500 2,500 ແລ້ວກໍເງິນທີ່ເຫຼືອນີ້ ບ່າວຕູນນ້ອງບອງຈະໄປຊື້ນ້ຳພີ່ນ້ອງ ຊື້ນ້ຳໄປຖວາຍໃຫ້ທາງພະອາຈານເພິ່ນ ແລະ ບ່າວຕູນ. ບ່າວຕູນເຄີຍໄປແລ້ວ ເຄີຍໄປຖວາຍນ້ຳໃຫ້ພະອາຈານເພິ່ນ ແຕ່ນ້ອງບອງຍັງບໍ່ເຄີຍ. ນ້ອງເພິ່ນຢ້ານແລະບໍ່ເຄີຍໄປເດີ້ ແຕ່ບ່າວຕູນເຄີຍໄປແລ້ວ ເຄີຍໄປ ເຄີຍຊື້ນ້ຳຖວາຍພະອາຈານ ເຄີຍໄປນຳບ່າວນົງເພິ່ນ ຖວາຍນ້ຳໃຫ້ພະອາຈານ ເພິ່ນ. ມີແຕ່ຊື້ນ້ຳຊື່ໆບໍ່? ກະນ້ຳນັ້ນແຫຼະ ຊື້ນ້ຳ ແລ້ວກະເນື່ອງຈາກວ່າມື້ນີ້ເປັນວັນທີ 1 ເດືອນ 7 ແລ້ວກະຍ້ອນຫຼັງວັນເກີດຂອງນ້ອງເລີຍ ມື້ວານວັນເກີດຂອງນ້ອງ ແລ້ວກະສາມ ສີ່ ຄືມື້ນີ້ຈະສະຫຼຸບວ່າ ຊື່ລູກສາວເຮົາແມ່ນຊື່ແນວໃດພີ່ນ້ອງ. ແລ້ວກະຊິໃຫ້ທາງພະອາຈານເພິ່ນຜູກແຂນເລີຍຈັ່ງໃດ ເພິ່ນຜູກແຂນເຮົາເດ້. ມີແລ້ວບໍ່ຊື່ໃນໃຈແນວໃດ? ສະເຫຼີຍເລີຍ ສະເຫຼີຍ ເພາະວ່າເຮົາເວົ້າມື້ນັ້ນນະເດ້ວ່າເຮົາຊິເວົ້າມື້ວັນທີ 30 ກໍຄືກາຍແລ້ວ ແມ່ນ ວັນທີ 30 ກະສະເຫຼີຍໃນວັດ ໃຫ້ພະອາຈານເພິ່ນ ໃຫ້ພະອາຈານສະເຫຼີຍ. ໂດຍ ເພິ່ນຊິຮູ້ບໍ່? ບໍ່ ກໍຄືເຮົາກໍບອກທາງພະອາຈານເພິ່ນ ເຮົາບອກວ່າລູກສາວເຮົາຊື່ອັນນີ້ຊື່ອັນນັ້ນເດີ. ໂດຍ ກະຊິບບອກໄດ້ບໍ່? ກະຊິບເບິ່ງ. ຄືວ່າໄດ້ຍິນເວົ້ານຳບ່າວຈັນວ່າມີຢູ່ໃນຫັ້ນແລ້ວ ຕົວອ້າຍຂຽນຢູ່ຫັ້ນມີບໍ່? ມີ. ນ້ອງໃບບຸນ ນ້ອງສາຍບຸນ ນ້ອງຢູທູບ ນ້ອງໂບຕອງ ນ້ອງໃບເຕີຍ ນ້ອງອີ່ຫຍັງຕ່າງໆນັ້ນແຫຼະ ນ້ອງໂບບໍ່ ຊີ້ ນ້ອງຫຍັງຂອງນ້ອງ. ແຕ່ວ່າຕາມທີ່ ອັນນີ້ເດີ ບ່າວຕູນຊິຍົກໃຫ້ນ້ອງບອງ ເພາະວ່າຄືບ່າວຕູນເຄີຍເວົ້າແຫຼະ ບ່າວຕູນບໍ່ໄດ້ຊີຣຽສເລື່ອງຊື່ນະ ຊື່ລູກ ຊື່ແນວໃດກໍໄດ້ ແຕ່ຕາມທີ່ບ່າວຕູນເຫັນໃນຄອມເມັນ ເພາະວ່າບ່າວຕູນເຂົ້າໄປຕອບເມັ້ນພໍ່ແມ່ພີ່ນ້ອງ ເພິ່ນເມັ້ນມາ ໃຫ້ພໍ່ແມ່ພີ່ນ້ອງໂຫວດເອົາຊື່ທີ່ບ່າວຕູນເລືອກຫ້າຊື່ຫັ້ນ ມີຢູ່ຊື່ໜຶ່ງທີ່ແບບວ່າຫຼາຍທີ່ສຸດ ກໍຄືນ້ອງໃບບຸນພີ່ນ້ອງ ຊື່ໃບບຸນເດີພີ່ນ້ອງເດີ. ອັນນີ້ແບບທີ່ຫຼາຍທີ່ສຸດໃນຄອມເມັນ ແຕ່ວ່າກໍແລ້ວແຕ່ຈັກໜ້ອຍນ້ອງບອງເພິ່ນຊິເລືອກເອົາຊື່ຫຍັງ. ແຕ່ບ່າວຕູນຊິເວົ້າອີກຄັ້ງໜຶ່ງ ໃບບຸນນີ້ແມ່ນຊື່ FC ເລືອກມາໃຫ້ ຊື່ຂອງ FC ເອີ້ນ ແຕ່ວ່ານ້ອງບອງຊິເອົາຊື່ໃດກໍເອົາ ແຕ່ວ່າສຳລັບຂອງ FC ແມ່ນຊື່ນ້ອງໃບບຸນເດີພີ່ນ້ອງເດີ. ມີຫຼາຍແຫຼະຂອງ FC ມີຫຼາຍ ແຕ່ວ່າໃບບຸນນີ້ຫຼາຍຄົນເຂົາເລືອກແບບນັ້ນ. ໂອເຄພີ່ນ້ອງ ໄປເດີນທາງພີ່ນ້ອງ ຈັກໜ້ອຍຝົນຊິຕົກ ພໍດີຊວນນ້ອງສາຍໄປນຳ ຜູ້ທີ່ຂັບລົດມື້ວານນີ້ແຫຼະ. ບ່າວຕູນບໍ່ຄ່ອຍຖະໜັດເວົ້າເລື່ອງລົດຊິງ ບໍ່ເຄີຍຂັບ ມີຢູ່ລົດຢູ່ເຮືອນ ລົດອ້າຍເພິ່ນ ແຕ່ວ່າບໍ່ເຄີຍຂັບ ມີແຕ່ນ້ອງນຸ່ງເພິ່ນຂັບ. ຢ້ານຢູ່ ຢ້ານວ່າຄົນອື່ນຊິເບິ່ງວ່າ ເຈົ້ານາຍໂພດ ສ່ຳລົດຊິງກໍບໍ່ຂັບ ໃຫ້ຄົນອື່ນຂັບຫັ້ນນະ ບໍ່ແມ່ນພີ່ນ້ອງ ຂັບບໍ່ເປັນ. ບ່າວຕູນບໍ່ເຄີຍຈັບຈັກເທື່ອ ຄັນເປັນນີ້ມື້ວານບ່າວຕູນຂັບເອງເລີຍໄປ ແຕ່ບໍ່ເປັນ ກໍເລີຍຫານ້ອງສາຍຂັບໄປ ໄປພຸ້ນ. ໃຜຊິຢາກຂີ່ລົດຈັກເນາະ ເສັ້ນທາງຍາກສ່ຳນັ້ນ ລົດຊິງບໍ່ດີບໍ່ ແບບທາງມັນລຳບາກແບບນັ້ນເນາະ ແຕ່ບ່າວຕູນຂັບບໍ່ເປັນ ແຕ່ຖ້າຈຳເປັນກໍຄືຊິຂັບໄດ້ຢູ່ ແຕ່ວ່ານີ້ກໍມີນ້ອງມີນຸ່ງຢູ່ ກໍຫານ້ອງເພິ່ນ ພໍດີໄປກິນເຂົ້າວານນີ້ ນ້ອງເພິ່ນບໍ່ໄດ້ໄປ ບໍ່ກ້າ ອາຍ ກິນເຂົ້າວານນີ້ ຢູ່ສວນກໍບໍ່ກ້າກິນນຳເຂົາເຈົ້າ ພຸ້ນ ໄປນອນລີ້ຢູ່ປ່າ ຕົວເອງຫິວເຂົ້າ ໄປນອນລີ້ຢູ່ປ່າ. ແຕ່ວ່າມື້ນີ້ບາງເທື່ອຄັນບໍ່ຄ່ຳກໍຊິທົດແທນໃຫ້ນ້ອງເພິ່ນ. ໂດຍ ຄັນບໍ່ຄ່ຳໄດ໋ພີ່ນ້ອງ ກໍລໍເບິ່ງຕິດຕາມ ແຕ່ວ່າອາດຈະຊ້າແດ່ ທາງນ້ອງບອງບ່າວຕູນເຄື່ອນໄຫວມື້ນີ້ ຊ້າແດ່ຈັກໜ້ອຍພີ່ນ້ອງ. ໄປພີ່ນ້ອງ ເດີນທາງເນາະ. ນີ້ເອົາຕັ່ງໄປນຳເດີພີ່ນ້ອງເດີ ເພາະວ່ານີ້ລົດຊິງ ລົດຄ້ຳລົດຄູນເດີ ລົດອ້າຍເພິ່ນ ນີ້ ເດີນທາງພີ່ນ້ອງ Amazing ຂີ່ລົດຊິງໄປ ນີ້ ຄົນອື່ນເອົາລົດໃຫຍ່ໄປພີ່ນ້ອງ ເຮົາຂີ່ລົດຊິງ. ນີ້ເປັນຈັ່ງໃດ? ເຢັນໆເດີ ເຢັນໆເດີ. ເອົາ ຕອນນີ້ກະທີມງານເຮົາກະ ບໍ່ແມ່ນທີມງານດອກ ສອງຜົວເມຍ ແລ້ວກະນ້ອງສາຍ ມາຮອດຮ້ານນີ້ພີ່ນ້ອງເອີຍ ຊິຊື້ນ້ຳໄປ ຊິຊື້ນ້ຳນີ້ແຫຼະ ຈັກ 10 ແພັກເນາະ ຊື້ນ້ຳດື່ມຈັກ 10 ແພັກໄປ. ເຈົ້າຂອງຢູ່ໃສເນາະ? ສຳບາຍດີ. ຈະຊື້ນ້ຳ ແພັກໜຶ່ງເທົ່າໃດນ້ຳນີ້? ແພັກນ້ອຍ 53 ພັນ. ແພັກນ້ອຍ 53 ແພັກໃຫຍ່ເດ້? ແພັກໃຫຍ່ 40 ພັນ. ແພັກໃຫຍ່ 40 ພັນ. ໂອເຄ ເອົາແພັກນີ້ເນາະ. ແພັກນ້ອຍນະ. ເອົາແພັກນີ້ ເອົາຈັກ 10 ແພັກ. 10 ແພັກເນາະ. ໂດຍ ເອົາເລີຍ. ເອົາຂຶ້ນລົດເລີຍບໍ່? ເອົາຂຶ້ນເລີຍ. 10 ແພັກ. ພໍບໍ່ 10 ແພັກເນາະ? ພໍແລ້ວ. ຄົບແລ້ວ. 10 ແພັກ ມາເລີຍ ມາເລີຍ ກະເທີນ ມາເລີຍ. ເອົາ 15 ແພັກຊະ ເທີນ. ນັ້ນຈັກແພັກ? ຮະ? ເອົາ 15 ແພັກພໍ ໄປຖວາຍໃຫ້ພະອາຈານເພິ່ນ. ໂອເຄ ໄລ່ເລີຍເທົ່າໃດ? ບໍ່ຫຼຸດໃຫ້ແດ່ບໍ່? ເຮົາຂາຍ ປົກກະຕິເຮົາຂາຍ 55. ອັນນີ້ 45. ອັນນີ້ 53 ພັນ. ເອົ້າ ໃສ່ວ່າ 40 ມື້ກີ້ນີ້. ຖົງໃຫຍ່ 40. ເອີ 53 53. 53 ຄູນ 15 ເນາະ 795 ພັນ. 795 ພັນ ພີ່ນ້ອງ ຊື້ນ້ຳມື້ນີ້ 795 ພັນເດີ. ເຈັດ ແປດ ເບິ່ງບໍ່ ຊິເບິ່ງເງິນພໍຢູ່ບໍ່? ພໍຢູ່. QR ຢູ່ໃສເນາະ? ກົດເອົາບໍ່? ໂດຍ ເອີ ນີ້ໆ. ຄືບໍ່ໄດ້ວະ? ເທົ່າໃດແລ້ວເມື່ອກີ້ນີ້? 795. 795. ໂອເຄ ຮຽບຮ້ອຍພີ່ນ້ອງເນາະ 795 ພັນເດີ. ຖ່າຍບໍ່? ໂອເຄ ຂອບໃຈເຊັ່ນກັນ. ໄປ ເອົາພີ່ນ້ອງ. ນັ່ງຢູ່ນີ້ບໍ່? ຢ້ານຕົກ. ພຸ້ນແຫຼະ ນັ່ງຢູ່ເທິງພຸ້ນແຫຼະ. ຢ້ານຕົກເດ້. ບໍ່ຕົກດອກນະ. ຄັນວ່າ ຕູນ ຮະ? ຄັນວ່າວັດຫ້ວຍຊາຍມັນແມ່ນມີຄອຍ. ແມ່ນມີ. ຫັ້ນແຫຼະ ຢ້ານຕົກ. ບໍ່ຕົກ ອ້າຍເຄີຍຂຶ້ນຢູ່. ມາ ຂຶ້ນມາ. ມືກ້ອງແດ່ ມືກ້ອງແດ່ ເບິ່ງແລ້ວ. ໂອເຄ ໄປເດີນທາງບັດນີ້. ໂອ້ຍ ໂອ້ຍ ນ້ຳທາງຫຼັງພີ່ນ້ອງເອີຍ ໄປວັດໄປວາ. ລົດເດີ ຮອດແລ້ວ ຮອດແລ້ວ ບັດນີ້ແຫຼະ. ໂອ້ ກາຍເປັນວັດພີ່ນ້ອງເອີຍ. ໂອ້ ເປັນສາມວັດສອງ ເປັນປະຊາຊົນ. ຮອດແລ້ວພີ່ນ້ອງເອີຍ. ຮອດແລ້ວ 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 ຮອດແລ້ວ. ຈອດຢູ່ນີ້ແລ້ວບໍ່? ເອົາ ພີ່ນ້ອງເອີຍ ຕອນນີ້ກໍຮອດແລ້ວ ຮອດວັດແລ້ວເດີພີ່ນ້ອງເດີ. ບ່າວຕູນຊິເຂົ້າໄປຖາມທາງລູກວັດເພິ່ນ ເຮົາຢາກຖວາຍ ຖວາຍຢູ່ໃສພີ່ນ້ອງເນາະ. ເອົາ ພີ່ນ້ອງ ຕອນນີ້ກໍທາງຄູບາເພິ່ນມາຮັບ ແລ້ວກໍບ່າວຕູນຖາມວ່າຖວາຍນ້ຳຢູ່ໃສ ເພິ່ນວ່າຢູ່ເທິງ. ລົງມາ ລົງມາ ກະເດ້ງ ມາຈັບອັນນີ້ນະ ຈັບກ້ອງນະ. ເລ່ນຍໍຊ່ອຍນ້ຳກໍໄດ້ ກໍນີ້ແຫຼະ ຊິຍໍຊ່ອຍກັບຄູບາເພິ່ນນະ. ດຽວ ນ້ອງບອງ ມາປົດໝວກໃຫ້ແດ່. ລືມໃສ່ແລ້ວລືມໝວກ. ເອົາ ໄປ ມາ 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 ມາ. ໃສ່ສົ້ງ. ຫາໂຕະອັນມາເຂນເພິ່ນ ໄປຫາໂຕະມາເຂນ. ກາບລົງສາມເທື່ອ. ເອົາຂາຍຂ້າວນີ້ ເອົາອອກໂຕນີ້ ເອົາອອກ. ບໍ່ກາບ ຍັງບໍ່? ເອີ ນ້ຳຍັງຢູ່ ເອົານ້ຳຍັງຢູ່ ຍັງບໍ່? ເບິດແລ້ວເນາະ. ເບິດແລ້ວ ເບິດແລ້ວ. ໄປຢູ່ພຸ້ນເລີຍ. ຂຶ້ນມາ ຂຶ້ນມາ. ຮະ? ບໍ່ເປັນຫຍັງ ຂຶ້ນມາ. ເປັນໄງລະໃສ່ເຕີຍ ເຂົາກໍໃສ່ຄືກັນນະ. ເຂົາບອກໃຫ້ຂຶ້ນບໍ່? ກະແດງໄດ້ຈິກທອງ. ຢຸດກ່ອນກໍໄດ້. ອັນນີ້ໃບໄມ້ຢູ່ນີ້. ຕັດ ຕັດລົງ ຕັດອີກ ເນາະ ແຕ່ຫົວບາດ. ໄດ້ບໍ່ສ່ຳນີ້? ໂອເຄ. ເບິ່ງ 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 ຫັ້ນ ຖືກແລ້ວ ຖືກແລ້ວ. ໃຫ້ຈັບພາຍໜຶ່ງ. ໃຫ້ຈັບໃສ່ມືນະ. ໂດຍ ໂດຍ. ຫຍັບມາເລີຍ ຫຍັບມານີ້ເລີຍ. ຕາມລົງຍາວເດີ ຍໍກັນນີ້. ຍໍນີ້ກ່ອນເນາະ. ຍໍກັນ. ຍໍ. ເອົາຫຍັງຕາມເນາະ ອັນຈັກຄົນ ສາມຄົນບໍ່? ໂດຍ ມາສາມຄົນ. ເອົາລະ ຕັ້ງເທິງໆ ນ້ຳມາ. ນີ້ເນາະ. ເອົາ ຈັບນ້ຳລົງມາ ຈັບນີ້ ນີ້. ມີນ້ຳເດີ ມີນ້ຳເດີ ຖວາຍນ້ຳ ມາຖວາຍ. ເດີ ຢູ່ດີມີແຮງ. ໂດຍ. ລ່ຳລວຍເດີ ລ່ຳລວຍ. ເອົາລະ. ໂດຍ ຢາກໃຫ້ຜູກແຂນຈັກໜ້ອຍໜຶ່ງ. ໂດຍ. ມາຕິ ຫຍັບເຂົ້າມາ. ຫຼົບກ່ອນ. ຜູກເລີຍ. ເລີຍກ່ອນກໍໄດ້. ເອົານີ້ກ່ອນກໍໄດ້. ມາ ເອົາມືມາ. ອັນນີ້ມີຮະ ເຈົ້າ ນຳກັນແລ້ວກໍອານຸເນາະ ບ່າວອານຸເນາະ. ໂດຍ ໂດຍ ມາກັບບ່າວອານຸ ແຕ່ວ່າບ່າວອານຸບໍ່ໄດ້ມາມື້ນີ້. ມັນໄດ້ເດີ. ໂດຍ. ໂດຍ. ໂດຍ ຢາກໃຫ້ພະອາຈານເລືອກຊື່ລູກສາວເຮົາ. ວ່າ ໂດຍ ແນວໃດຊື່ລູກສາວ? ຢາກມາໄດ້ເບິ່ງກໍໄດ້. ລູກສາວ. ໂດຍ. ບອກວ່າໄປອັດຕາເບິ່ງໜໍບໍ່? ຮະ? ໄປອັດຕາສາວເບິ່ງໜໍບໍ່? ໂດຍ. ລູກສາວ ມີຫຍັງແດ່? ໂດຍ. ຢາກໃຫ້ຕັ້ງຊື່ໃຫ້ ບໍ່? ບໍ່ ແບບເຮົາເລືອກແລ້ວ ແຕ່ວ່າຢາກໃຫ້ເປັນຊື່ສິລິມົງຄຸນ ຊື່ໃບບຸນ. ໃບບຸນ. ໂດຍ. ໄດ້ຄືກັນ ກໍດີ. ໄດ້ເນາະ. ດີ ແຕ່ວ່າໃບບຸນກໍດີ ແຕ່ວ່ານາງໃບບຸນເນາະ. ຊື່ຈິງບໍ່? ໂດຍ. ຊື່ແທ້ເລີຍບໍ່? ຊື່ແທ້ເລີຍ. ໜ້າຈະແມ່ນຊື່ແທ້ເລີຍ. ຊື່ແທ້ເນາະ. ໂດຍ. ເອີ້ນໃບບຸນເລີຍເນາະ ຊື່ນີ້. ໂດຍ. ດີເດີ ຊັ້ນລະ. ໂດຍ. ໂດຍ ໄປເດີ. ໄປ ແລ້ວແລ້ວເນາະ. ໄປກາບພະໃຫຍ່. ໂດຍ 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 ໂດຍ. ໄປ ໄປ ເອົາຢາມາບຸກໄປກາບພະ. ຮຽບຮ້ອຍ ໄປ ເປີດມາກະແດງ. ເອົາ ພີ່ນ້ອງ ຮຽບຮ້ອຍ ພີ່ນ້ອງເນາະ ກະຖືວ່າສະເລີຍແລ້ວເນາະ. ແຕ່ວ່າ ຮະ ແຕ່ວ່າຊື່ນີ້ສະເລີຍແລ້ວເດີ ພີ່ນ້ອງເດີ ຊື່ໃບບຸນ ນ້ອງໃບບຸນ ນ້ອງໃບບຸນເດີ ພີ່ນ້ອງເດີ. ໄປກາບອັນພະໃຫຍ່ຢູ່ເທິງຫັ້ນ ໄປເບິ່ງພະໃຫຍ່. ແຕ່ສຳລັບວັດອັນນີ້ນີ້ ສຳລັບວັດອັນນີ້ ພີ່ນ້ອງເນາະ ເພິ່ນກຳລັງສ້າງ ພີ່ນ້ອງເນາະ ຍັງບໍ່ທັນໄດ້ ຫຼາຍຢ່າງບໍ່ທັນໄດ້ສຳເລັດເທື່ອ ພີ່ນ້ອງ. ແຕ່ວ່າແຕ່ເບິ່ງແຕ່ອົງປະກອບເປັນຫຍັງຫຼາຍຢ່າງຍັງຂາດຫຼາຍຢ່າງຢູ່. ເຮົາບໍ່ໄດ້ຊື້ອັນນັ້ນມາ. ຮະ? ຊື້ຫຍັງ? ທຽນ ທຽນບໍ່? ບໍ່ ເຮົາຍ່າງໄປເບິ່ງກໍໄດ້. ໂອ້ ມີທະຫານ ມີທະຫານເຝົ້າທາງຢູ່ເດ້. ຂໍອະນຸຍາດເດີ. ຄືໝາເຈົ້າຢູ່ເຮືອນເນາະ ແມ່ນບໍ່? ອາຈານນັ້ນຮູ້ນ້ອງໃດ໋. ຫື? ເພິ່ນຮູ້ນ້ອງ. ຮູ້ບໍ່? ເພາະວ່ານ້ອງເຄີຍມາ. ແລ້ວກໍເພິ່ນຈື່ເຮົາອີກເດ້ຫັ້ນ. ທາງພະອາຈານເພິ່ນຈື່ເຮົາ ເພິ່ນຈື່ເຮົາເນາະ ເພິ່ນທ້ວງວ່າ ທີມງານບ່າວນຸ່ງບໍ່ ເພິ່ນວ່າ. ແມ່ນ. ນ້ອງກໍເຄີຍມາວັດນີ້ ແຕ່ວ່າບໍ່ໄດ້ຖ່າຍ. ຊ່ວງເປັນສາວ. ມາກັບຜູ້ບ່າວບໍ່? ບໍ່. ໂອ້ ຢູ່ນີ້ວັດໃຫຍ່ ພະໃຫຍ່ພີ່ນ້ອງເນາະ. ເຮົາບໍ່ໄດ້ເອົາດອກໄມ້ມາເນາະ ມາກາບ. ຍ່າງໄປເບິ່ງກ່ອນ ມີຢູ່ບໍ່ເຂດນີ້ ຄັນມີແລ້ວ. ເຮົາໄປນົບຊື່ໆກໍໄດ້ ໄປກາບໄປນົບ ເພາະວ່າເຮົາກໍບໍ່ໄດ້ຊື້ຫຍັງມາ. ໂອ້ ມ່ວນເດ້ເນາະ. ຢູ່ເທິງວັດພຸ້ນ ຢູ່ເທິງພູເດ້ວັດອັນນີ້. ທາງຫຼັງວັດອັນນີ້ແມ່ນພູຈວມ. ຢູ່ນີ້ກໍໄດ້ເນາະ. ພຸ້ນນະ ບໍ່ ກາບຢູ່ນີ້ກໍໄດ້ ເຮົານຸ່ງຖືແບບນີ້. ລວມ ກາບແລ້ວກໍອະທິຖານ ຕາມທີ່ເພິ່ນບອກຫັ້ນນະ. ໄປ ເຮົາ ອະທິຖານວ່າຈັ່ງໃດ? ຮະ? ບໍ່ບອກ. ບໍ່ບອກບໍ່? ເຈົ້າ ນີ້ພີ່ນ້ອງເນາະ ເດ້ ວິວ ນີ້ແຫຼະ ງາມ ວັດ ອຸ້ຍ ເຈົ້າ ວັດຫຍັງເລີຍ? ລືມເລີຍ ຢູ່ໜ້າທາງຫັ້ນ ວັດບ້ານຫ້ວຍຊາຍ ແຕ່ວ່າຊື່ວັດເປັນວັດອະໄລເນາະ? ອາຈານໄຊມົງຄຸນ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະປະມານນີ້ ກະຮູ້ສຶກແບບວ່າ ເອີ້ນວ່າຫຍັງ? ສະບາຍໃຈ. ສະບາຍອົກສະບາຍໃຈ ພີ່ນ້ອງເນາະ ຄືອີ່ມອົກອີ່ມໃຈວ່າຊັ້ນຊະ ຄືແບບວ່າ ມັນຄ້າຍໆ ຄືແບບວ່າເຮົາມີໄມ້ມາສຽບໃສ່ໂຕ ແລ້ວກໍເອົາໄມ້ອອກຫັ້ນນະ ແບບນັ້ນຫັ້ນນະ. ກະກົງກັບວັນກະງາມ ວັນທີ 1 ເດືອນ 7 ປີ 2026 ພີ່ນ້ອງເນາະ ແລ້ວກະມາຍ້ອນຫຼັງເປັນວັນເກີດຂອງເມຍ ແລ້ວກະມາເປັນ ເອີ້ນວ່າເປັນສິລິມົງຄຸນກັບລູກສາວເຮົາເລີຍ ທີ່ຍັງຢູ່ໃນທ້ອງນີ້ແຫຼະ. ໃຫ້ພະອາຈານເພິ່ນ ຖ້າແມ່ນລູກສາວອອກມາກໍຊິໃຫ້ພະອາຈານເພິ່ນຜູກແຂນຄືເຮົານີ້ແຫຼະ ແຕ່ວ່າເພິ່ນຍັງບໍ່ທັນໄດ້ອອກມາເນາະ ພີ່ນ້ອງເອີຍ. ກະບາງເທື່ອມັນຜິດພາດແດ່ ສຳລັບບ່າວຕູນນ້ອງບອງ ບາງເທື່ອຜິດພາດໃນການແຕ່ງໂຕ ມັນບໍ່ເໝາະບໍ່ສົມ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ. ແຕ່ວ່າກະບ່າວຕູນຄິດວ່າກໍໜ້າຈະບໍ່ເປັນຫຍັງ ເນື່ອງຈາກວ່າເຮົາກໍສັງເກດເບິ່ງຫຼາຍໆຄົນເພິ່ນເຂົ້າວັດເຂົ້າວາ ກະເລື່ອງການແຕ່ງກາຍສຳລັບບ່າວຕູນນີ້ ຄືຊິບໍ່ແມ່ນປະເດັນແຮງນະ ມັນຢູ່ທີ່ໃຈພຸ້ນລະ. ໃຈເຈົ້າເຂົ້າມາດ້ວຍຫຍັງ? ເຂົ້າມາດ້ວຍໃຈບໍ່ ຫຼືເຂົ້າມາດ້ວຍຫຍັງຫັ້ນນະ ປະມານນັ້ນ ພີ່ນ້ອງເນາະ. ເອົາ ໄປຫາໝ່ອງນັ່ງກ່ອນ ນີ້ໆ ມາ ມາ ນີ້ ຫາໝ່ອງນັ່ງໝ່ອງນີ້ ນັ່ງຄຸຍກັນຈັກເລັກຈັກຄາວ. ນ້ອງບອງມີຫຍັງຢາກຈະເວົ້າບໍ່? ຈະເວົ້າຫຍັງ? ບໍ່ມີບໍ່? ສະເລີຍເລີຍ ຊື່ທີ່ພໍ່ແມ່ພີ່ນ້ອງຢາກຮູ້ວ່າຊື່ລູກສາວເຮົາແນວໃດ? ໂດຍ ຊື່ລູກສາວກໍຄືຊື່ນ້ອງໃບບຸນເດີພີ່ນ້ອງ ເພາະວ່ານ້ອງໃບບຸນມັນມີແບບຄວາມໝາຍຫັ້ນນະ ເພາະວ່າທາງຜູ້ໃຫຍ່ ແລ້ວກໍ FC ກໍເຄີຍເຂົ້າມາຊ່ວຍເຫຼືອນ້ອງ ນ້ອງກໍເລີຍຢາກຕັ້ງຊື່ແບບນັ້ນ. ແບບວ່າໄດ້ຮັບບຸນ ໄດ້ຮັບບຸນ ໂດຍ ແລ້ວກໍໄດ້ຮັບບຸນຈາກ ແລ້ວກໍສົ່ງບຸນນີ້ໄປຫາລູກສາວ ໂດຍ ເພື່ອເປັນ ຄືເອີ້ນວ່າສັນຍະລັກຂອງຄຳວ່າບຸນ ຂອງຄຳວ່າເຮົາໄດ້ຮັບບຸນ ກໍປະມານນັ້ນພີ່ນ້ອງເນາະ. ກໍຄືຕອນນີ້ຄືລູກສາວເຮົາຖ້າເກີດມາກໍຊື່ນ້ອງໃບບຸນເດີພີ່ນ້ອງເດີ. ແລ້ວກໍ ອັນນ່າ ຫຼາຍຢ່າງພີ່ນ້ອງ ທີ່ສຳລັບຄລິບນີ້ກໍຄືນີ້ແຫຼະ ມາຖວາຍນ້ຳທາງພະອາຈານເພິ່ນພີ່ນ້ອງ ເພິ່ນກໍຕ້ອນຮັບເຮົາຢ່າງດີພີ່ນ້ອງ ບໍ່ວ່າແຕ່ລູກວັດ ບໍ່ວ່າແຕ່ທາງຈົວບໍ ເພິ່ນກໍທັກທາຍເຮົາຢ່າງໄວ ເຫັນເຮົາມາ ເຮົາຂັບລົດຕອກໆມາ ເພິ່ນກໍແນມເຮົາໄດ໋ ບາງເທື່ອແບບບໍ່ມີໃຜເອົາຕອກໆມາແບບນີ້ໄດ໋ ກໍມີ ເພິ່ນກໍແນມເຮົາ ເຈີແນມ ແຕ່ວ່າເຮົາກໍລົງມາປຸບ ແລ້ວກໍທັກທາຍສະບາຍດີເພິ່ນ ແລ້ວກໍ ແຕ່ເຮົາບໍ່ໄດ້ຖ່າຍຄລິບຕອນລົງໄປຫາເພິ່ນ ເຮົາກໍວ່າເຮົາຢາກຈະມາຖວາຍນ້ຳ ເພິ່ນກໍພາມາເລີຍ ເພິ່ນຄົນນ້ຳຊ່ອຍ ທັງພະອາຈານ ທັງ ແຕ່ກີ້ຊ່ວງນ້ອງເຂົ້າວັດນີ້ແລກໆ ກໍແບບນັ້ນຫັ້ນແຫຼະ ທາງ ຄູບາເພິ່ນກະຕ້ອນຮັບເຮົາເປັນຢ່າງດີ ແລ້ວກະແນະນຳໃນສິ່ງທີ່ດີຫັ້ນແຫຼະ ໃນສິ່ງທີ່ເຮົາບໍ່ຮູ້ ເພິ່ນກະແນະນຳໃຫ້. ກະປະມານນີ້ແຫຼະພີ່ນ້ອງ ບໍ່ໄດ້ມີຫຍັງຫຼາຍພີ່ນ້ອງ ກໍຄືຢ່າງປະຕູນເວົ້າຫັ້ນແຫຼະ ທາງວັດວາເພິ່ນກໍກຳລັງສ້າງໃໝ່ພີ່ນ້ອງ ກໍຍັງຂາດເຂີນຫຼາຍຢ່າງພີ່ນ້ອງ ແຕ່ຖ້າພີ່ນ້ອງເນາະ ກໍເວົ້າໃນຄລິບນີ້ເລີຍ ແຕ່ຖ້າມີຜູ້ໃດທີ່ເຫັນໃນຄລິບນີ້ແລ້ວກໍເຫັນວ່າ ຈຸດນີ້ທີ່ແບບມັນບໍ່ໂອເຄ ແລ້ວກໍຢາກຈະສ້າງບຸນຮ່ວມກັນເນາະ ຢາກຈະສ້າງບຸນຮ່ວມກັນ ກໍສາມາດທັກຫາບ່າວຕູນນ້ອງບອງໄດ້ ຫຼືວ່າທີມງານໄດ້ເດີພີ່ນ້ອງເດີ ຄືເພື່ອຢາກຈະ ເອີ້ນວ່າສ້າງບຸນບໍລິຈາກໃຫ້ວັດ ເພື່ອໃຫ້ວັດຢາກຈະເຮັດເພີ່ມເຕີມບ່ອນໃດບ່ອນໜຶ່ງທີ່ຍັງບໍ່ໂອເຄ ກະທາງນ້ອງບອງບ່າວຕູນສາມາດຈະເປັນສະພານບຸນໃຫ້ພີ່ນ້ອງ ເປັນ ເອີ້ນວ່າສ້າງບຸນຮ່ວມກັນ ບໍລິຈາກ ຫຼືວ່າຜູ້ລະເລັກຜູ້ລະນ້ອຍໃຫ້ທາງຄູບາເພິ່ນ ເພື່ອເພິ່ນໄດ້ຕໍ່ເຕີມທາງວັດເພິ່ນ ເພາະວ່າວັດນີ້ກໍຫາກໍສ້າງໃໝ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບຄຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ແລະ ທີ່ທຸກໆທ່ານ ທີ່ເຄົາລົບຮັກ ແລະກະທີ່ຮັກແພງທາງບ່າວຕູນນ້ອງບອງມາຕະຫຼອດ ແລະກະຊັບພອດກັນມາຕະຫຼອດ. ຈັ່ງໃດກະຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ທຸກໆທ່ານທີ່ໃຫ້ອັນນ່າ ນ້ອງບອງກັບບ່າວຕູນ ກໍຂໍໃຫ້ໄດ້ກັບເປັນຮ້ອຍເທົ່າເປັນເທົ່າເດີ. ສາທຸ. ສາທຸ. ນ້ອງບອງມີຫຍັງຈະເວົ້າບໍ່? ຄືກັນນັ້ນແຫຼະ. ຄືກັນບໍ່? ໂດຍ. ເອົາ ຊັ້ນກະຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ ກະຈະໄດ້ອຳລາພາຈາກພາພີ່ພານ້ອງແລ້ວພີ່ນ້ອງເນາະ ຈະໄດ້ເດີນທາງໄປ. ສຳລັບມື້ນີ້ກະມີແຜນວ່າຊິເດີນທາງໄປຊື້ປຸ໋ຍອີກພີ່ນ້ອງ. ປຸ໋ຍ ເພາະວ່າສຳລັບສວນກາແຟເຮົາກໍຕ້ອງໄດ້ໃສ່ປຸ໋ຍອີກ ໄປຫາຊື້ປຸ໋ຍນີ້ແຫຼະ ກະເດີນທາງໄປຕະຫຼາດພຸ້ນແຫຼະ ກະຕິດຕາມເບິ່ງວ່າເຮົາຊິຊື້ປຸ໋ຍຫຍັງແດ່ ແລ້ວກະເຂົ້າໄປຕະຫຼາດຊິຊື້ຫຍັງແດ່ພີ່ນ້ອງເນາະ ຕິດຕາມເບິ່ງນຳກັນ. ໄປ ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ບາຍບາຍ. ໃສ່ພະເລີຍ. ໂອ້.